ໂອເຄ ຄລິບນີ້ເຮົາຈະມາສາທິດ ຫຼືວ່າທົດລອງວິທີການຝາກເງິນເຂົ້າໃນໂບຣກເກີ Exness ຜ່ານຊ່ອງທາງ OKX ເນາະ, ກໍຄືເຮົາຈະຝາກເງິນ ຫຼືວ່າຈະໂອນເງິນຈາກແອັບ OKX ເຂົ້າມາຫາບັນຊີເທຣດຂອງ Exness ຂອງເຮົາເນາະ, ເຊິ່ງຈະມີຂັ້ນຕອນວິທີແນວໃດ ເຮົາໄປເບິ່ງນຳກັນ. ໂອເຄ ກໍໃຫ້ທຸກຄົນເຂົ້າໄປໃນແອັບຂອງ Exness ເນາະ. ຫຼັງຈາກທີ່ເຂົ້າມາ ທຸກຄົນກໍຈະເຫັນບັນຊີເທຣດຂອງເຮົາຢູ່ໃນໜ້າຕ່າງໂຕນີ້. ແລະ ສຳລັບທ່ານໃດທີ່ຍັງບໍ່ທັນມີບັນຊີ ແຕ່ວ່າຢາກທົດລອງ ຫຼືວ່າຢາກສຶກສາກ່ຽວກັບໂບຣກເກີ Exness ເນາະ, ກໍສາມາດທີ່ສະໝັກໄດ້ຢູ່ໃຕ້ຄລິບນີ້ເນາະ. ຂ້ອຍເອົາລິງໄວ້ຢູ່ໃຕ້ຄລິບນີ້ ຫຼືວ່າກົດຕົວ I ທີ່ມັນຂຶ້ນຢູ່ໃນໜ້າຈໍເນາະ. ອັນນີ້ກໍຄືວິທີການສະໝັກບັນຊີ Exness ເນາະ. ໂອເຄ ເຮົາໄປເບິ່ງວິທີການຝາກເງິນນຳກັນ. ໃຫ້ທຸກຄົນກົດໄປທີ່ບ່ອນປຸ່ມຝາກເງິນຢູ່ໃນໜ້າຈໍ ທີ່ມັນຂຶ້ນຢູ່ໃນໜ້ານີ້ເນາະ. ໂອເຄ ຫຼັງຈາກນັ້ນມັນກໍຈະສະແດງຊ່ອງທາງການຝາກເງິນຕ່າງໆຂອງທາງໂບຣກເກີ Exness ເນາະ. ກໍຈະມີຫຼາຍໆຊ່ອງທາງຢູ່ ບໍ່ວ່າຈະເປັນຊ່ອງທາງທະນາຄານລາວບໍ Binance Pay ຫຼືວ່າເປັນ Bancard ເນາະ. ແຕ່ວ່າຈຸດປະສົງຂອງເຮົາມື້ນີ້ແມ່ນເຮົາຈະຝາກເປັນຄຣິບໂຕເນາະ, ກໍຄືເຮົາຊິໂອນຈາກແອັບ OKX ເຂົ້າມາຫາ Exness. ສະນັ້ນເຮົາຕ້ອງເລືອກເປັນໂຕນີ້ເນາະ, ຕົວທີ່ເປັນ ERC20 ຫຼືວ່າ Tether ERC20 ໂຕນີ້. ໂອເຄ ຈາກນັ້ນໄປຍັງບັນຊີໂຕນີ້ ເຮົາເລືອກວ່າເຮົາຈະຝາກເຂົ້າບັນຊີໂຕໃດເນາະ, ກໍຄືເຮົາເລືອກເປັນຕົວກະເປົາຄຣິບໂຕ ERC20 ໂຕນີ້ນະ. ໂອເຄ ຫຼັງຈາກທີ່ເຮົາໃສ່ຂໍ້ມູນແລ້ວ ເຮົາກໍກົດດຳເນີນການຕໍ່. ໂອເຄ ໜ້ານີ້ເຮົາກໍອ່ານເງື່ອນໄຂ ຫຼືວ່າຄວາມສ່ຽງທີ່ເຂົາເຈົ້າຂຽນຂຶ້ນມາຢູ່ໃນນີ້ເນາະ, ໂຕທີ່ມັນເປັນກອບສີແດງຫັ້ນ. ຫຼັງຈາກທີ່ເຮົາອ່ານເງື່ອນໄຂທຸກຢ່າງຮຽບຮ້ອຍແລ້ວ ເຮົາກໍກົດຄັດລອກທີ່ຢູ່ກະເປົາຢູ່ລຸ່ມນີ້ເນາະ, ຄັດລອກໄປເລີຍ. ຫຼັງຈາກນັ້ນແມ່ນເຮົາໄປທີ່ແອັບ OKX ເນາະ, ເພາະວ່າເຮົາຈະໂອນຈາກ OKX ເຂົ້າມາຫາ Exness. ຫຼັງຈາກທີ່ທຸກຄົນເຂົ້າມາໃນໜ້າຕ່າງຂອງ OKX ໃຫ້ທຸກຄົນກົດໄປທີ່ບ່ອນ Asset ຫຼືວ່າຊັບສິນ. ໂອເຄ ຈາກນັ້ນກໍກົດໄປທີ່ບ່ອນປຸ່ມຖອນເງິນໄດ້ເລີຍເນາະ ຫຼືວ່າ Withdraw ເພື່ອທຳການໂອນເງິນໄປຍັງ Exness ຂອງເຮົາ. ກົດປຸ່ມນີ້ ແລ້ວເລືອກເປັນ Withdraw Crypto ນັ້ນກໍຄືເຮົາຈະໂອນເປັນຫຼຽນຄຣິບໂຕໄປເນາະ. ໂອເຄ ໜ້ານີ້ແມ່ນເລືອກເປັນ USDT ເນາະ, ຕົວນີ້ເລີຍ ແລ້ວເລືອກຕົວທີໜຶ່ງເນາະ ກໍຄືການໂອນຜ່ານ Exchange ກໍຄືເຄືອຂ່າຍ. ຈາກນັ້ນແມ່ນໃຫ້ທຸກຄົນເລືອກ Network ຫຼືວ່າເຄືອຂ່າຍ, ເຊິ່ງໃນເບື້ອງຂອງ Exness ເຮົາເລືອກເປັນ ERC20, ສະນັ້ນໃນເບື້ອງຂອງ OKX ເຮົາກໍຕ້ອງໄດ້ເລືອກໃຫ້ມັນຕົງກັນເນາະ, ກໍຄືຕົວນີ້ Ethereum ERC20 ເນາະ. ຖ້າຫາກວ່າສອງຟາກນີ້ບໍ່ຕົງກັນເນາະ, ເງິນຂອງເຮົາກໍຈະຫາຍໄປເລີຍ ແລ້ວກໍບໍ່ສາມາດທີ່ຈະກູ້ຄືນໄດ້. ສະນັ້ນທຸກຄົນຕ້ອງໄດ້ເລືອກໃຫ້ມັນຖືກຕ້ອງ. ໜ້ານີ້ທຸກຄົນວາງທີ່ຢູ່ກະເປົາທີ່ເຮົາ copy ມາຈາກ Exness ມາໃສ່ ໂດຍການກົດໄປທີ່ບ່ອນ Paste ບ່ອນນີ້. ຫຼັງຈາກທີ່ເຮົາໄດ້ທີ່ຢູ່ກະເປົາແລ້ວກໍກົດ Next ເນາະ ເພື່ອທຳການດຳເນີນການຕໍ່. ໜ້ານີ້ມັນຈະໃຫ້ເຮົາໃສ່ຈຳນວນເງິນທີ່ເຮົາຕ້ອງການຝາກເຂົ້າໄປຫາ Exness ເນາະ, ກໍຈະມີຂັ້ນຕ່ຳແມ່ນ 10 ຫຼຽນຂຶ້ນໄປ. ຕົວຢ່າງມື້ນີ້ຂ້ອຍຝາກເຂົ້າໄປ 20 ຫຼຽນ. ໂອເຄ ຫຼັງຈາກທີ່ເຮົາປ້ອນຂໍ້ມູນຈຳນວນເງິນໃສ່ແລ້ວ ເຮົາກໍກົດ Next ຢູ່ລຸ່ມນີ້. ມັນຈະຂຶ້ນເປັນ Notice ຫຼືວ່າເປັນຂໍ້ຄວາມແຈ້ງເຕືອນຂຶ້ນມາໃຫ້ເຮົາອ່ານກ່ອນເນາະ, ແລ້ວກໍກົດຢືນຢັນໃບໜ້າ ຫຼືວ່າສະແກນລາຍນິ້ວມືຫຍັງຕ່າງໆ. ໂອເຄ ຈາກນັ້ນມັນກໍຈະຂຶ້ນວ່າ 20 ຫຼຽນຂອງເຮົາແມ່ນຢູ່ໃນຂັ້ນຕອນການດຳເນີນການເນາະ, ເຮົາກໍລໍຖ້າທາງ OKX ຫຼືວ່າທາງ Exness ເຂົາເຈົ້າດຳເນີນການໜ້ອຍໜຶ່ງ ສັກປະມານ 5 ຫາ 10 ນາທີເນາະ, ກໍແລ້ວແຕ່, ບາງເທື່ອກໍອາດຈະຊ້າ ຫຼືວ່າບາງເທື່ອກໍອາດຈະໄວກວ່າ. ອັນນີ້ກໍຄືດີເທວຂອງເຮົາເນາະ, ລາຍລະອຽດທີ່ເຮົາຖອນເງິນໄປ ກໍຄືຈະເປັນເຄືອຂ່າຍ ERC20 ເນາະ. ໂອເຄ ຈາກນັ້ນເຮົາກໍໄປລໍຖ້າຢູ່ໃນແອັບ Exness ເນາະ, ເຮົາສາມາດກົດອອກໄປລໍຖ້າຢູ່ໃນໜ້າຕ່າງໜ້າທຳອິດເລີຍ. ໂອເຄ ຫຼັງຈາກທີ່ເຮົາລໍຖ້າປະມານ 4 ຫາ 5 ນາທີ ມັນກໍຈະແຈ້ງເຕືອນວ່າເຮົາໄດ້ທຳການຖອນເງິນສຳເລັດແລ້ວ ຫຼືວ່າເຕີມເງິນສຳເລັດແລ້ວປະມານນີ້. ເຮົາກໍສາມາດໄປກວດສອບຢູ່ໃນແອັບ Exness ຂອງເຮົາເນາະ ຫຼືວ່າໂບຣກເກີ Exness ຂອງເຮົາ. ຫຼັງຈາກທີ່ທຸກຄົນເຂົ້າມາກໍຈະບໍ່ເຫັນຍອດເງິນຢູ່ໃນໜ້ານີ້ເນາະ. ທຸກຄົນສາມາດໄປກວດສອບຢູ່ໃນໂປຣໄຟລ໌ເນາະ, ເພາະວ່າເຮົາເຕີມເຂົ້າມາຢູ່ໃນກະເປົາຄຣິບໂຕຂອງເຮົາ. ເຮົາກົດໄປບ່ອນນີ້ ໂປຣໄຟລ໌ ແລ້ວທຸກຄົນຈະເຫັນຍອດເງິນຢູ່ໃນກະເປົາຄຣິບໂຕຂອງເຮົາ 20 ຫຼຽນ ກໍຄືເຮົາເຕີມເຂົ້າມາຫວ່າງກີ້ນີ້ເນາະ. ຖ້າຫາກວ່າເຮົາຢາກໂອນໄປຫາບັນຊີຈິງຂອງເຮົາ ກໍມີແຕ່ກົດເຂົ້າໄປຕົວນີ້ ແລ້ວໃຫ້ທຸກຄົນເລື່ອນລົງມາເນາະ, ເລື່ອນຂຶ້ນໄປ ເລື່ອນຂຶ້ນໄປ ແລ້ວຈະເຫັນຢູ່ໃນຊ່ອງ ERC20 ເນາະ, ເພາະວ່າເຮົາໄດ້ເຕີມເຂົ້າມາຢູ່ໃນເຄືອຂ່າຍຕົວນີ້ ເຮົາກໍຈະເຫັນຢູ່ນີ້ 20 USDT ເນາະ ຫຼືວ່າ 20 ຫຼຽນ. ຫຼັງຈາກນັ້ນກົດໄປທີ່ບ່ອນ ໂອນເງິນເນາະ ເພື່ອທຳການໂອນຍ້າຍຈາກກະເປົາຄຣິບໂຕໄປຍັງບັນຊີເທຣດຂອງເຮົາ. ໂຕໄປຍັງບັນຊີເທຣດ ແມ່ນເຮົາເລືອກເປັນກະເປົາບັນຊີຈິງຂອງເຮົາເນາະ ຫຼືວ່າ ID ຂອງເຮົານັ້ນແຫຼະ. ຖ້າຫາກວ່າທຸກຄົນມີຫຼາຍ ID ມັນກໍຈະຂຶ້ນຫຼາຍໆ ID ເນາະ ໂຕຈະເປັນ MT5 ນີ້ນະ. ຂອງຂ້ອຍມີອັນໜຶ່ງເນາະ ເຮົາກໍເລືອກໂຕນີ້ ແລ້ວໃສ່ຈຳນວນເງິນເນາະ ຢູ່ໃນນີ້ ຕົວຢ່າງ 20 ຫຼຽນ. ຫຼັງຈາກນັ້ນເຮົາກໍກົດດຳເນີນການຕໍ່ໄດ້. ໂອເຄ ກົດຢືນຢັນເນາະ. ໂອເຄ ຕອນນີ້ເຮົາກໍໄດ້ທຳການໂອນເງິນເຂົ້າໄປຫາບັນຊີເທຣດຂອງເຮົາເປັນທີ່ຮຽບຮ້ອຍແລ້ວເນາະ ກໍຄືເຮົາໂອນຈາກກະເປົາຄຣິບໂຕເຂົ້າໄປຫາບັນຊີເທຣດຂອງເຮົາ ກະເງິນກະຈະເຂົ້າມາຢູ່ໃນບັນຊີຈິງຂອງເຮົາ ກະສາມາດທີ່ຈະໄປເຊື່ອມຕໍ່ກັບ MT5 ເນາະ ແລ້ວກໍເອົາໄປເທຣດ ຫຼືວ່າເອົາໄປເຮັດທຸລະກຳຕ່າງໆໄດ້ປົກກະຕິ. ອັນນີ້ກໍຄືວິທີການຝາກເງິນເຂົ້າໃນໂບຣກເກີ Exness ຜ່ານຊ່ອງທາງ OKX ນະ ກໍຄືເຮົາໂອນເງິນຈາກ OKX ເຂົ້າມາຫາໂບຣກເກີ Exness ນັ້ນແຫຼະ ກໍຈະປະມານນີ້ເນາະ ຂັ້ນຕອນຂອງມັນ. ຖ້າຫາກວ່າທ່ານໃດທີ່ດຳເນີນການຕາມຄລິບຂອງຂ້ອຍ ແລ້ວຈະບໍ່ເຂົ້າໃຈຢູ່ໃນຈຸດໃດເນາະ ກໍສາມາດທີ່ຈະຄອມເມັນຖາມ ຫຼືວ່າແຊັດມາຖາມໄດ້ຢູ່ໃນເພຈເນາະ ຢູ່ໃນເພຈ Modernize ຫຼືວ່າອາດຈະຄອມເມັນຖາມຢູ່ໃຕ້ຄລິບນີ້ກໍໄດ້ຄືກັນ. ກໍຈະປະມານນີ້. ຂໍຂອບໃຈ.